ນີ້ເປັນອັນກະໂຫຼພື້ນ ພີ່ນ້ອງເອີຍເນາະ ກະໂຫຼພື້ນ. ມັນເປັນກາວບໍ່ເນາະນີ້ເນາະ. ໂຕນີ້ເປັນກະໂຫຼພື້ນທາງໃນ ເພິ່ນໃສ່ ມັນກໍງາມເນາະ. ເຮົາໃສ່ໄປແລ້ວມັນກໍງາມເລີຍ. ລາຍງາມຂະໜາດ ພີ່ນ້ອງເນາະ. ເພາະວ່າໂຕເທິງມັນນີ້ ມັນຊິເປັນໂຕອັນນັ້ນຢູ່ແລ້ວນະ ມັນຈະຕົກແຕ່ງ. ປົກກະຕິນີ້ເພິ່ນຈະເອົາມາຕັດໃສ່ກັບຝາເຮືອນ ແຕ່ບັດນີ້ຝານີ້ກໍສີນີ້ເລີຍແຫຼະ ສີດຽວກັນກັບອັນວ່າກະໂຫຼນັ້ນ. ເດ້ ສີດຽວກັນເລີຍ ງາມເນາະ. ອັນນີ້ເປັນຝາເນາະ. ແມ່ນ ຝານີ້ກໍເປັນອາລູມີນຽມຄືກັນໄດ໋ ເປັນເຫຼັກດຽວກັນ ແຕ່ວ່າມັນມີກັນຮ້ອນກັນຫຍັງອີກໄດ໋. ພີ່ນ້ອງເອີຍເນາະ. ຂະໜົມ ນີ້ບໍ່ເນາະ ນີ້ບໍ່ເນາະ. ເອົານ້ຳສົ້ມກໍໄດ້. ເປັນແບບໃໝ່ເນາະ ພີ່ນ້ອງ. ເອົາ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ນອນຕື່ນສວຍແດ່ມື້ນີ້ ມາແລ້ວ ມາ ໂອ້ ມາບ່າຍໂມງເຄິ່ງ ຍັງບໍ່ໄດ້ຢາກຢາຄຸຍກັນເດ້ ຍັງຢາກຄຸຍກັນຢູ່ ຄືວ່າແລ້ວ ບໍ່ໄດ້ດົນໆພໍ້ກັນເທື່ອໜຶ່ງ ຍາມໄປພໍ້ກັນແລ້ວກະຄຸຍກັນແລ້ວເພີນ ພີ່ນ້ອງເອີຍເນາະ. ເມື່ອຄືນນີ້ກໍໄດ້ ພໍດີມາແຕ່ວຽກແລ້ວກະໄປງານວັນເກີດລູກສາວບ່າວຕຽງ ເມື່ອຄືນນີ້ກໍເລີຍແວະຢູ່ຫັ້ນເລີຍ ເພື່ອໄດ້ນອນໄດ້ຫຍັງ ເພື່ອມາເຊັກຂອກເຊັກຄລິບ ອັນ ຄືທີ່ວ່າຄຸຍກັນແລ້ວກະມາເລື່ອນໆເບິ່ງ ແລ້ວກະຈົນຮອດ 4 ໂມງເຊົ້າ. ມີລາຍຊື່ຢູ່ບໍ່? ໂອ້ຍ ກຳລັງຕິກໄດ໋ ກຳລັງມີໄດ໋. ກໍໄດ້ ກຳລັງກວດສອບນະເນາະ. ບັດນີ້ຕ່າງແຕ່ວ່າເຮົາເລື່ອນຂຶ້ນໄປຮອດອັນ 4 ປີທີ່ແລ້ວນະ ບັດນີ້ປີທີ 5 ນະ ມັນຢາກຕັດເດ້ ມັນຢາກຕັດ ມັນບໍ່ໃຫ້ເຮົາເລື່ອນຂຶ້ນຕໍ່ ແຕ່ວ່າ ເອົ້າ ມັນເລີຍບໍ່ຮູ້ວ່າມີຫຼືບໍ່ມີບັດນີ້ ປະມານ 10 ປະມານ 10 ເດ້ ວ່າຊັ້ນ ລົບອອກໄປ ແມ່ນ ມີ ມັນຈະຂຶ້ນສີ ມັນຈະຂຶ້ນສີ ສົ້ມບໍ່? ເດ້ຂະໜົມ ຂະໜົມສົ້ມໆເຫຼືອງໆ ມັນບໍ່? ນີ້ໆ ມັນ ໂຕນີ້ມັນຄືໂລດນີ້ ນີ້ ມັນຈະຂຶ້ນສີນີ້ກັບສີນີ້ນີ້. ບໍ່ຢາກເວົ້າພື້ນເພິ່ນຫຼາຍ ພີ່ນ້ອງເອີຍເນາະ. ໄປຊະ ເວົ້າໄດ້ໃໝ່ ມື້ນີ້ກໍ ພໍດີທາງແມ່ຕູ້ເພິ່ນວ່າ ເອົານ້ຳໄປໃຫ້ທາງຊ່າງແດ່ວ່າຊັ້ນ ພີ່ນ້ອງເອີຍເນາະ. ແລ້ວກໍຊິອັບເດດເບິ່ງ ເບິ່ງເຄື່ອງ ເພາະວ່າວານນີ້ເຄື່ອງເຂົ້າມາແລ້ວເນາະ ເປັນເຄື່ອງຄຸມເຄື່ອງຝາກໍເຂົ້າມາຄົບເປັນທີ່ຮຽບຮ້ອຍແລ້ວ ແລ້ວກໍເລີຍຊິອັບເດດໃຫ້ທາງແມ່ຮັກ ຫຼືວ່າທາງແມ່ຕູ້ເພິ່ນເບິ່ງກ່ອນເນາະ ແລ້ວກໍ FC ຫຼາຍໆທ່ານນັ້ນແຫຼະເນາະ. ຈັ່ງໃດກໍຝາກເປັນກຳລັງໃຈ ລຸ້ນໆ ພີ່ນ້ອງເອີຍເນາະ. ແຕ່ຂະໜາດຜູ້ອັນຢູ່ແນມເບິ່ງຊຸມື້ນີ້ກໍຍັງລຸ້ນຄືກັນແຫຼະ ວ່າເພິ່ນມັນຊິ ຊິອອກມາເປັນຮູບຮ່າງແບບໃດເນາະ. ເພາະວ່າມັນເປັນຫຼັງແລກເນາະ ໃນບ້ານນີ້ເລີຍ ທີ່ວ່າເອົາບໍລິສັດຫວຽດ ບໍລິສັດແບບວ່າເຮືອນແບບນີ້ມາເຮັດເລີຍຊີ້ນະ ພີ່ນ້ອງເອີຍເນາະ. ມັນກໍເລີຍລຸ້ນກັນ ຄົນກາຍທາງໄປ ກາຍໄປກາຍມາກໍຊິລຸ້ນເບິ່ງຄືກັນເນາະ. ພີ່ນ້ອງເອີຍ ມີແຕ່ເຈົ້າຈົດໄວ້ເດີ ເພາະວ່າທາງແມ່ຕູ້ວ່າເອົາໃຫ້ເພິ່ນແດ່ວ່າຊັ້ນນະ ກັບກາເຟເນາະ. ກາເຟນັ້ນຢູ່ໃນ ຂ້ອຍຈົດໄວ້ໃນໝວດວານນີ້ແລ້ວ. ອັນນີ້ຕ່າງຫາກ. ໂດຍ ໂດຍ ໂດຍ. ເພາະວ່າມື້ວານນີ້ນັ້ນລືມເດ້ ອາລົມເສຍເດ້ວານນີ້. ເອົ້າ ເຈົ້າເຫັນບໍ່? ເປັນຫຍັງອີກ? ນີ້ເດ້ ມັນຫາຍໄປນີ້ ເຫັນບໍ່? ມີແຕ່ຜົງ ບໍ່ມີແນວ ມີປັ່ນບາດນີ້. ເອົານີ້ແນວປັ່ນໃຫ້ບໍ່ໄດ້ບໍ່? ອັນນີ້ມັນກໍປັ່ນແຕ່ນ້ຳກ້ອນ ມັນເປັນນ້ຳແຂງໃສ ມັນຍັງເປັນນ້ຳແຂງຢູ່ໂຕນີ້ນະ. ມັນເປັນຈັ່ງໃດເກາະ? ເອົາ ປັ່ນນັ້ນວ່າ ໃສຄືເຫັນ ເອົາເບິ່ງດູຢູ່ໃນ ນີ້ບໍ່? ສຽບໄຟເບິ່ງ ຈະຈັກ ມັນ ເຮົາບໍ່ໃສ່ໂຖກໍໄດ້ ອັນນີ້ມັນຊິໝູນເລີຍ ຖ້າວ່າມັນດີດຍັງໃຊ້ໄດ້ຢູ່. ລືມເປີດປັກບໍ່ຈັກ. ໂອ້ຍ ລອງເບິ່ງ. ໂອ້ຍ ລືມເປີດປັກ. ເປີດບໍ່ໄດ້ເດີ ແບບຄືໄຟບໍ່ເຂົ້າຫັ້ນນະ ບໍ່. ລືມເປີດປັກກະ. ໂອ້ຍ ສາທຸ ລືມເປີດປັກ ໄດ້ນະກວ່າເນາະ. ຄັນໄດ້ນີ້ ລືມເປີດປັກຈັກ ເຮົາກົດຕົວໃດ? ໝູນຂຶ້ນ ປະມານນັ້ນແຫຼະ ແລ້ວເຮົາກໍເປີດ. ຮຽບຮ້ອຍ. ບໍ່ ປົກກະຕິອັນນີ້ມັນຊິໝູນໂລດ ຖ້າໄຟເຂົ້າ. ເອີ ໃສ່ໂຖກະອັນນີ້ມັນໝູນໂລດ. ເອີ ມັນຕ້ອງມີກົດນີ້ນຳບໍ່? ບໍ່ ອັນນັ້ນກັນກະແທກໃນກັນ. ເອີ ມັນຕ້ອງໃຫ້ຊ່າງເບິ່ງກ່ອນຊະນີ້. ແຕ່ເຄື່ອງຍັງດີໆຢູ່ເດ້. ໂອ້ ມັນດີຢູ່ເດີເຄື່ອງນະ. ບັດລູກຄ້າມາຊື້ນ້ຳປັ່ນແດ່ ບັດເອມເດ້ເນາະ. ນັ້ນແຫຼະ ຂ້ອຍຈັ່ງວ່າບໍ່ຕັກມື້ນີ້ ເອົາຮຸບເຂົ້າໄປໄວ້ໄດ້. ໄອ້ ເຈົ້າຕ້ອງເອົາໄປແປງເດ້ນີ້ນະເອີຍ. ເຈົ້າຕ້ອງເອົາໄປແປງເດ້ນີ້ນະ ເອົາໄປແປງ. ຮະ ເອີ ໄປ ເອົາ ແລ້ວຈັ່ງເອົາໄປສອບເນາະ. ອັນນີ້ກາເຟບໍ່? ກໍເລີຍເຄື່ອງປັ່ນເສຍ ໂດຍລືມໄປເລີຍ. ລືມເລີຍ. ລືມ ເພິ່ນກິນ ເລີຍ. ເບີຣີບໍ່ມີບໍ່? ເອົາຕົວນີ້ແຫຼະເນາະ. ເອົານ້ຳແຂງກໍໄດ້. ເອົ້າ ເພິ່ນມາສົ່ງຫຍັງອະ? ມີແນວມາສົ່ງ. ເອົາເທົ່າໃດເຮີ້ຍ? 10 ພັນບໍ່? ອັນນີ້ຫ້າ ເອົາ 5,000 ບໍ່? ເອົາຖົງ 10 10 ພັນໂລດເນາະ. ເພາະວ່າເພິ່ນບໍ່ຄຸ້ມກິນເດ້ ເພິ່ນຊື້ແຕ່ເກົ່າ ເພິ່ນຈະຊື້ເທື່ອລະ 10 ນະ. ແລ້ວເພິ່ນກໍເຮັດໄວໄດ໋ພີ່ນ້ອງ ມື້ນີ້ກໍເນາະ ຄືບໜ້າໄປແຕ່ລະມື້ກໍໄດ້. ໄປ ເອົານ້ຳແຂງ ເອົາຂະໜົມນີ້ ກາເຟ ນ້ຳແຂງໃສ່ ເອົາໃສ່ກະຕິກໃຫ້ເພິ່ນໄດ້ບໍ່? ແມ່ນ ເພາະວ່າເພິ່ນໃສ່ກະຕິກນຳເຮົານະ. ຕັ້ງໄດ້ບໍ່ນີ້? ໃສ່ເບິດຖົງເລີຍ. ຮະ? ກະແທກ ກະແທກ ພໍມັນແຕກ. ເອີ ໃສ່ເບິດຖົງ ບາງທີມັນເປື່ອຍເດ້ຈ້ະ. ວ່າມັນເປື້ອນເດ້ເນາະ. ລົງໄດ້ບໍ່? ເອົາຊະ ເພິ່ນຕັ້ງໄວ້ນັ້ນນະ ເພິ່ນໃສ່ນະ. ບໍ່ໃສ່ຖົງເອົາບໍ່? ຈະຫິວງ່າຍເນາະ. ອັບເດດເບິ່ງກ່ອນພີ່ນ້ອງເອີຍ. ຂະໜົມ ລົດມາ ມາຊື້ໝູແລ້ວບໍ່? ແມ່ນບໍ່? ເອົາມາຊື້ໝູບໍ່? ອັນນີ້ລາວມາຊື້ໝູ. ເຈົ້າ ເຈົ້າຢາກຖືເອົາ ໄປ ພີ່ນ້ອງເອີຍ. ນີ້ເດ້ ຜ້າ ຜ້ານີ້ເດ້ພີ່ນ້ອງເອີຍ. ເອີຍ ບໍ່ແມ່ນຜ້າ ອັນນັ້ນ ໂຕນີ້ນະເປັນ ໂຕນີ້ເປັນອັນກະໂຫຼພື້ນພີ່ນ້ອງເອີຍເນາະ ກະໂຫຼພື້ນ. ເອີ ມັນເປັນກາວບໍ່ເນາະ ເນາະ. ເອີ ໂຕນີ້ເປັນກະໂຫຼພື້ນທາງໃນພີ່ນ້ອງເອີຍເນາະ ກະໂຫຼ ກະໂຫຼຍາວໆ ງາມເນາະ ລາຍມັນເນາະ. ອ່ະ ແຄບເອົາຢູ່ເອີຍ ແຄບເອົາຢູ່. ງາມເນາະ ລາຍນີ້ກະເນາະ ງາມ ງາມ ງາມພີ່ນ້ອງເອີຍ. ນີ້ເດ້ຜ້າ ນີ້ຈະເປັນຜ້າພີ່ນ້ອງເອີຍ ເປັນຜ້າ. ເອີ ເອີ ເອົາ ໂອ້ ກະປຸ ໂດຍ ໂດຍ ສະບາຍດີເດີ. ອັນນັ້ນເຢັນມາໃຫ້ກິນມື້ນີ້. ເອີ ເມືອຫວຽດ. ໂອ້ ເມືອຫວຽດ ມື້ນີ້ເມືອຫວຽດເພິ່ນວ່າ ແມ່ນບໍ່ເນາະ? ມື້ນີ້ເພິ່ນເມືອຫວຽດ. ເອີ ຖາມນ້ອງລາວເບິ່ງ. ເອີ ນີ້ ເອົາກະຕົ້ມຂະໜົມມາໃຫ້ທາງຊ່າງເພິ່ນ ພີ່ນ້ອງເອີຍເນາະ. ແລ້ວກະກາເຟ ອັນນີ້ກາເຟນຳເນາະ. ອັນນີ້ກະເປັນຂອງທາງແມ່ຕູ້ນັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນວ່າໃຫ້ເອົາມາໃຫ້ຊ່າງກິນແດ່ວ່າຊັ້ນ ພີ່ນ້ອງເອີຍ. ພໍໄດ້ແຮງເຢັນໆ ເພາະມັນກະອາກາດມັນເລີ່ມຮ້ອນ ຝົນບໍ່ຕົກກະເລີ່ມຮ້ອນແລ້ວເນາະ. ເພິ່ນກຳລັງອັນເດີນອັນ ເພິ່ນຈະເດີນລະບົບໄຟ ພີ່ນ້ອງເອີຍເນາະ. ຫຼືວ່າໃຫ້ເພິ່ນມາໃສ່ໃຫ້ໄດ້ບໍ່? ຮະ? ຕ້ອງເວົ້າ ຍັງຢູ່ ຖ້າເພິ່ນເດີນແລ້ວເບິດພຸ້ນ ໃຫ້ມັນມີແຕ່ສົ້ນເງື່ອນໄຟ ແລ້ວເຮົາຈັ່ງເອົາມາຕໍ່ໃສ່ກັນບັດນີ້. ເອີ ເພາະວ່າ ອັນນີ້ທໍ່ນີ້ ທໍ່ ນີ້ເດ້ພີ່ນ້ອງ ອັນນີ້ເປັນສາຍໄຟເນາະ. ສາຍໄຟນີ້ກະ ນີ້ພີ່ນ້ອງ ສາຍນ້ອຍເນາະ ແຕ່ວ່າຫາກຄັກ ພີ່ນ້ອງ ເປັນລະບົບໄຟ ມັນຈະເດີນໄຟມື້ນີ້. ກຳລັງເລີ່ມເລີຍ ອາດຈະເປັນເບຣກເກີ ໃຊ້ເບຣກເກີ ອາດຈະຫຍັງກໍເອີ້ນນະ ແນວຕັດຊີ້ນະ ອັນແນວແຍກໄຟແບບຄືອັນຫຍັງ ຕູ້ຄວັນວ່າມື້ນັ້ນເດ້ ແນວແຍກໄຟ ອາດຈະເປັນຕົວນັ້ນ. ກໍຄືໄດ້ໝ່ອງນີ້ກໍແມ່ນ. ເອົ້າ ອັນນີ້ກໍຊິເປັນຫ້ອງນ້ຳເດ້. ອໍ ສະວິດນ້ຳ. ຫ້ອງນ້ຳຫ້ອງຫຍັງເດ້ ເບິ່ງ ນີ້ເນາະ ຕອນແລກກໍເພິ່ນຊິຕິດໃສ່ໄວ້ຊີ້ນະ ເພິ່ນໃສ່ຜ້າ ມັນກໍຊິພໍດີເລີຍເນາະ. ເປັນອັນນີ້ ຕາມລະບົບເພິ່ນເລີຍເນາະ. ເພິ່ນກາໄວ້ເພິ່ນກໍແຫ້ງແລ້ວນະ ບໍ່ໄດ້ກໍໄດ້. ອັນນີ້ເປັນລະບົບ ເວລາເຮົາເປີດໄຟຢູ່ນີ້ເນາະ ອັນນີ້ອາດຈະເປັນສະວິດ ສະວິດອີ່ຫຍັງຈັກຢ່າງນີ້ແຫຼະເນາະ. ເພິ່ນກຳລັງໃສ່ເພດານພີ່ນ້ອງເນາະ. ກະໂລນີ້ປູແລ້ວແລ້ວເນາະ ຍັງໃສ່ເພດານ. ກະໂລ ໂອ້ ມີເພງພີ່ນ້ອງເນາະ. ໄປ ຍັບອອກໄປກ່ອນໜຶ່ງ ອັບເດດໃຫ້ເບິ່ງເນາະ ກະຄວາມຄືບໜ້າແຕ່ລະມື້ພີ່ນ້ອງເອີຍ. ໄປ ໄປ ຫຼາຍຢ່າງດີເນາະ ຍັງແມ່ນຫຍັງແມ່ນຢານະ. ທໍ່ກໍພໍທໍ່ພີ່ນ້ອງເອີຍເນາະ. ອັນນີ້ເປັນຫຍັງຊັ້ນ? ມັນເປັນກາວເດ້ເນາະ ຢາແນວບໍ່ຈັກ. ບໍ່ຮູ້ພີ່ນ້ອງເອີຍ ເລົ່າເອງຊື່ ເພາະມັນມີຮູບເລີຍນະ. ຄືຊິເປັນກາວມາຈອດ ຕິດຂອບຕິດຫຍັງນີ້ເນາະ. ຫຼາຍເຕີບແລ້ວ ເນາະ. ເດີນລະບົບໄຟກ່ອນນະ ຈະເຂົ້າຝາເນາະ ມັນຈະງ່າຍດີນະ. ບໍ່ແລ້ວກໍຄັນເຂົ້າຝາມັນຊິຍາກແລ້ວບັດນີ້ເນາະ ມັນຕ້ອງເດີນລະບົບໄຟຊະກ່ອນພີ່ນ້ອງເອີຍ. ຮະ ໄປພີ່ນ້ອງເອີຍ. ນີ້ຈະເປັນແຜ່ນ ແລ້ວມັນກໍມີຄວາມເບົາແຫຼະເນາະ ນີ້ກໍເນາະ. ມັນເປັນແຜ່ນອີ່ຫຍັງກ່ອນ ມັນກໍແບບຝານີ້ແຫຼະເນາະ ມັນກໍແບບຝານີ້ ແຕ່ວ່າມັນເປັນໂຕຕົກແຕ່ງວ່າຊັ້ນຊະ ລາຍຕັດມັນພີ່ນ້ອງ. ມັນມີຄວາມເບົາ ແຕ່ວ່າເປັນເຫຼັກແຫຼະ ອາລູມິນຽມ. ບາດນີ້ຄືໄດ້ຫາໄປພຸ້ນເນາະ ບາດເຂົາຈະເອົາໄຟຝັ່ງນັ້ນບໍ່ຈັກ ໄລ່ໂຄ້ງບໍ່? ນີ້ພີ່ນ້ອງເນາະ ປົກກະຕິນະ ຕົວນີ້ນະ ເພິ່ນຊິແຕ່ງອັນເປັນຄິ້ວເປັນຫຍັງມັນໄດ໋ ແຕ່ວ່າເຮົາເອົາຝາເປັນສີດຽວບໍ່ໄດ້ແຫຼະ. ຕົວນີ້ເພິ່ນກໍເລີຍອາດຈະບໍ່ໃສ່ທວນ ແລ້ວກໍອັດທວນນະ ວ່າໄດ້ກັນເນາະ ມັນກໍລາຍຕັດກັນ. ງາມຢູ່ ນີ້ເດ້ ບໍ່ເຄີຍເຫັນເນາະ ວ່າຊັ້ນເນາະ ເພາະວ່າມັນກໍມີຢູ່ ມັນກໍມີ ແຕ່ວ່າເຮົາ ໂດຍ ສະບາຍດີ ສະບາຍດີເພິ່ນແດ່ເນາະ ສະບາຍດີເດີ. ໄປທາງໃດເດ້? ໂອ້ ມາເບິ່ງໝູ່ ຄັກຢູ່ບໍ່? ງາມຢູ່ບໍ່? ເຢັນຢູ່. ເພິ່ນຊິຕິດເພດານຊ້ອນອີກ ແລ້ວກະເພິ່ນ ຮະ ລວມເບິດເລີຍນະບໍ່? 335,000 ບາດ. ຮຽບຮ້ອຍເລີຍ. ມີແອ ຄົບໄປເລີຍ. ຢູ່ນຳເພິ່ນເບິດ. ມີແຕ່ ຫ້ອງນອນບໍ່? ຫ້ອງນອນດຽວ. ອັນນີ້ຫ້ອງໂຖງອັນນີ້ ອັນນີ້ຫ້ອງນອນ ຫ້ອງນ້ຳ. ໃສ່ແບບເຫຼັກໄປເລີຍເນາະ. ເຫຼັກໄປເລີຍ ເຮືອນໂຄງເຫຼັກ. ຄັກແລ້ວ ຫຼັງແລກນະ ໃນບ້ານໂຄກເຮົາຫຼັງແລກ. ຫຼັງແລກເລີຍ. ແມ່ນແລ້ວ. ເບິ່ງແບບ ຄຳວ່າມັນໂອເຄກະເອົາໄປເຮັດບ້ານສວນກະໄດ້. ອັນມັນໂອເຄຢູ່ແລ້ວ ເຮືອນເຮົານີ້ແຫຼະ. ບ້ານນະງາມຢູ່ເດ້ຕິ. ໄປກັນເດີ ເດີ. ໂດຍ ໂດຍ ໂດຍ. ເບິ່ງນຳເພິ່ນ ຊ່າງຫວຽດ. ມັນຢູ່ວຽງຈັນເດີ. ບາງເທື່ອມີຄົນສົນໃຈອີກເດ້ເນາະ. ພີ່ນ້ອງເອີຍ ນີ້ເດ້ ນີ້ແມ່ນົນ ນີ້ພື້ນມັນເພິ່ນໃສ່ ມັນກໍງາມເນາະ ເຮົາໃສ່ໄປແລ້ວມັນກໍງາມເດ້. ລາຍງາມຂະໜາດ ພີ່ນ້ອງເນາະ ເພາະວ່າຕົວເທິງມັນນີ້ ມັນຊິເປັນຕົວອັນນັ້ນຢູ່ແລ້ວນະ ມັນຈະຕົກແຕ່ງ ປົກກະຕິນີ້ເພິ່ນຈະເອົາມາຕັດໃສ່ກັບຝາເຮືອນ ແຕ່ບັດນີ້ເຮົາບໍ່ໄດ້ໃສ່ອັນນັ້ນເດ້. ມັນມີມາແບບນີ້ເລີຍເນາະ ວ່າຊັ້ນເນາະ. ລວດລາຍແລ້ວແມ່ນຢູ່ລຸ່ມນີ້ເລີຍເນາະ. ໂອ້ ເປັນເຫຼັກ ເຫຼັກອັນ ມັນເປັນອລູມິນຽມແບບຄືສັງກະສີເລີຍໄດ໋ນີ້ນະ. ຄັນຊິວ່າແລ້ວກະ ນີ້ເດ້ຝາມັນນີ້ ນີ້ເປັນຂອບເປັນຫຍັງເນາະ ມີຂອບເປັນຫຍັງຂ້າງໃນເດ້. ຫຼາຍເດ້ ນີ້ ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແພັກໜຶ່ງມີຢູ່ແປດແຜ່ນ. ແຕ່ວ່າໜ້າມັນນີ້ບໍ່ຮູ້ ໜ້າ 30 12 ກໍໜ້າ 30 ພຸ້ນຈ້ະ ຫຼືວ່າໜ້າ 40. ປະມານ 40 ເລີຍ ເນາະ ໜ້າ 40 ພຸ້ນແຫຼະນີ້. ອັນນີ້ເປັນ ອັນນີ້ມີຊ່ອງລົມອີກເດ້ ຊ່ອງລົມຫ້ອງນ້ຳເດ້ ຊ່ອງລະບາຍເດ້. ເພາະວ່າຫ້ອງນ້ຳມັນຕ້ອງມີຊ່ອງອາກາດລະບາຍ. ວັນນີ້ວ່າແລ້ວກະມາຮອດຂັ້ນຕອນນີ້ກະອາດຈະແບບວ່າໃຊ້ເວລາແດ່ໜ້ອຍໜຶ່ງເນາະ ເພາະມັນເປັນຂັ້ນຕອນທີ່ວ່າເກັບງານນຳເດ້ ຂັ້ນຕອນເກັບລາຍລະອຽດໄປເລື້ອຍໆນະ. ນ້ຳແຂງໄງ ມີເອົາ ເອົາແຂງບໍ່? ເອົາສອບໜຶ່ງໄດ້ຕູ້ ເອົາສອບໜຶ່ງ. ວ່າແມ່ຕູ້ກໍມາແລ້ວ. ນີ້ ອັນນີ້ຈະເປັນເພດານ ອັນນີ້ເປັນເພດານ ນີ້ເພດານທາງໃນ. ເພດານບໍ່ ເປັນສີຂາວເດ້ ເພດານທາງໃນ ພີ່ນ້ອງເນາະ ນີ້ເປັນສີຂາວ ອັນນີ້ເປັນຝາເດ້. ຝານີ້ກໍສີນີ້ເລີຍແຫຼະ ສີດຽວກັນກັບອັນວ່າກະໂຫຼນັ້ນ. ນີ້ ສີດຽວກັນເລີຍ ງາມເນາະ. ອັນນີ້ເປັນຝາເນາະ. ແມ່ນ ຝາ ຝານີ້ກໍເປັນອລູມິນຽມຄືກັນນະ ເປັນເຫຼັກດຽວກັນ ແຕ່ວ່າມັນມີກັນຮ້ອນກັນຫຍັງອີກນະ. ພີ່ນ້ອງເອີຍເນາະ ງາມແລ້ວບາດນີ້ເນາະ ເລີ່ມເຫັນເປັນຮູບເປັນຮູບຂຶ້ນແລ້ວເນາະ. ນີ້ ນີ້ ໂຕໃນມັນຢູ່ນະ ນີ້ຝາຫຍັງວະ ຂ້າງໃນມັນໂຕນີ້ເນາະ ຂ້າງໃນມັນນະ ຂ້າງໃນໂຕນີ້ນະ ມັນບໍ່ແມ່ນທາງໜ້າມັນນີ້ ແລ້ວມັນເປັນສີຂາວເດ້. ມັນຈະມີຝາຫ້ອງນ້ຳກັບຝາໄພດານ ແລ້ວກໍຝາເຮືອນ ມັນອັນດຽວກັນ. ເປັນທອງ. ຄືເປັນແບບຊີ້ເນາະ. ເບິ່ງແລ້ວກໍເດົາໄປ ເວົ້າໄປເອງ. ບໍ່ ເພິ່ນອາດຊິມີແນວໃສ່ຂອງເພິ່ນນະ ແນວຕົກແຕ່ງແຫຼະ. ເພິ່ນວ່າຊິຖາມຊ່າງກໍບໍ່ຈັກຄວາມກັນບາດນີ້. ຢາກມີແນວຕົກແຕ່ງເລີຍ ອາດຈະເປັນແນວຕົກແຕ່ງຫຍັງຈັກຢ່າງນີ້. ເພາະວ່າເພື່ອໃຫ້ມັນງາມເດ້ ຖ້າເຮົາຊິເຮັດ ບໍ່ມີຕົວຕັດ ບໍ່ມີຕົວຫຍັງ ມັນກໍບໍ່ງາມ. ເພິ່ນເຮັດເປັນຕົວຕົກແຕ່ງມັນເດ້ ນະ ມັນເປັນທໍ່ໄປຊີ້ ຕ້ອງມີແບບໝ່ອງໃສ່ນີ້ນະ ນີ້ເດ້ ລາວຫຼາຍໆໜຶ່ງນະ. ຈັກວ່າເສົາຈັກ ອາດຈະເປັນເສົາຈັກບໍ່. ໂອ້ ລາວໄປຊື້ແລ້ວຂ້ອຍກໍໄດ້. ຖ້າເບິ່ງນຳກັນ. ນະ ນະ ເບິ່ງແດ່ ນຳກັນ ນີ້ ນີ້ກັນນະ. ອັນນີ້ ໂຕນີ້ເປັນຂອບ ອາດຈະເປັນເກັບຂອບເກັບຫຍັງ ຫຼ່ຽມມັນນະເດ້ ເກັບຂອບຫຼ່ຽມທາງໃນຫັ້ນເດ້. ຊີ້ແຫຼະ ບໍ່ຈັກ ບໍ່ເຄີຍເຫັນນີ້ເນາະ. ອາດຈະເປັນເກັບຂອບຫຼ່ຽມທາງໃນຫັ້ນເດ້ ແບບວ່າ ເປັນອຸປະກອນ ຫຼັງຈາກທີ່ວ່າ ເຮົາບໍ່ເຄີຍເຫັນ ຫຼັງຈາກທີ່ວ່າເຮົາຕິດເພດານແລ້ວກະ ເວົ້າງ່າຍຂອບມັນນະ ວ່າແລ້ວກະ ອາດຈະເປັນຕົວຂອບມັນອັນນີ້ນະ ແນວຕົກແຕ່ງເພິ່ນ ເຮົາບໍ່ຮູ້ ແຕ່ວ່າມັນກະ ມັນຕ້ອງນັ້ນແຫຼະ ເວົ້າງ່າຍຊະ ມັນເປັນສ່ວນຕົກແຕ່ງ ພີ່ນ້ອງເນາະ ກໍງາມ ເພາະວ່າເຮົາ ມັນເປັນສ່ວນຕົກແຕ່ງທີ່ວ່າເຮົາໃຫ້ມັນງາມເດ້. ອັນນີ້ໝ່ອງອ່າງລ້າງໜ້າ ອ່າງລ້າງໜ້າ ຮະ ອ່າງລ້າງໜ້າ ແລ້ວກໍຂາຢືນມັນນີ້. ອ່າງລ້າງໜ້າ ອັນນີ້ອ່າງລ້າງໜ້າ ພີ່ນ້ອງເນາະ. ນີ້ທັງພື້ນທ້ອງເພິ່ນນີ້ ນີ້ອັນໂຖສ້ວມ ໂຖສ້ວມນີ້ ໂຖສ້ວມ ໂຕນີ້ໂຕກົດນັ້ນ ໂຕກົດ ໂຕເທິງໆ ໂຕເກັບນ້ຳນັ້ນ. ໂອ້ໂຫ ນີ້ ໂອ້ ລະບົບຢູ່ໃນນີ້ກໍບໍ່ທຳມະດາພຸ້ນ. ນີ້ຊິເປັນເຄື່ອງຫ້ອງນ້ຳທັງເບິດເລີຍ. ໂຕເປັນງວງປະຕູເດ້ ເປັນງວງປະຕູເດ້. ຫຼາຍຢ່າງຫຼາຍແນວແທ້ເນາະ. ຈັບອັນນັ້ນຈັບນີ້ ບໍ່ໄດ້ຈັກຄືກັນ ຈັບນັ້ນຈັບນີ້ ບໍ່ໄດ້ຈັກເລີຍ. ອັນນີ້ກໍຫຼອດໄຟ ອັນນີ້ກໍ ແມ່ນບໍ່? ຫຼອດໄຟເດ້ນີ້. ຈັກຢູ່ລາວກະຕິ. ຂໍອະນຸຍາດແກະກ່ອນ ລັກແກະ. ນີ້ ເຫັນບໍ່? ຫຼອດໄຟ ຫຼອດໄຟ. ມັນກໍເປັນຈັ່ງຊັ້ນ. ເອົ້າ ມັນເປັນຫຼອດໄຟທີ່ວ່າຕິດກັບແພດານເດ້ ມັນກໍກົມກືນກັນໄປເລີຍ. ເພິ່ນເອົາແຕ່ດອກມັນຊື່ໆເນາະ. ແຕ່ວ່າກໍງາມໃດ໋ ເຫັນບໍ່ ເຮົາເຂົ້າ ເວລາເປີດຢູ່ໃນ ສ່ວນຫຼາຍມັນຈະລະບົບແບບຊີ້. ງາມໆ. ເນາະ ຄັກເນາະ. ຄັກ. ຫຼອດໄຟອັນນີ້ນະ ບັດເປີດນີ້ ໂອ້ ແຈ້ງຄັກຄືຫຍັງນີ້ເດ້. ຫຼາຍເຕີບເດ້ນະ ຫຼາຍຫຼອດໄດ້ບໍ່? ເອົ້າ ເພິ່ນໃສ່ຫຼາຍຄືຫຍັງນີ້ ຫຼາຍກໍເຫັນນະ. ເປັນແຖວໄປເລີຍ ເພິ່ນໃສ່ໃຫ້. ມັນແຈ້ງເດ້. ນີ້ເດ້ ນີ້ເດ້ ມັນຊິເປັນແນວນີ້ເດ້ ເວລາເປີດ. ແບບມັນຫັ້ນເດ້. ເນາະ ແລ້ວກະນີ້ ໝ່ອງຕໍ່ນີ້ ໝ່ອງຂໍ້ຕໍ່ມັນນະ ມາວັນສັນຍາເອົາເອງເດ້ພີ່ນ້ອງເອີຍເນາະ ຄືຊິແມ່ນແບບນັ້ນນະ. ບໍ່ຖາມເພິ່ນກະບໍ່ເຂົ້າໃຈກັນ. ແມ່ນ ບໍ່ ແຕ່ວ່າມັນກະບໍ່ເປັນຫຍັງດອກ ເຮົາກະ ມັນເປັນສ່ວນລະບົບທີ່ວ່າ ທີ່ມາເອົາມາປະກອບເຂົ້າກັບເຮືອນນັ້ນແຫຼະ. ເພາະວ່າສ່ວນໄຟຟ້າ ລະບົບນັ້ນນີ້ ແບບວ່າເປັນກອກນ້ຳຊີ້ນະ. ຫຼາຍຢ່າງຫຼາຍແນວຢູ່ ເພິ່ນເອົາມາໃສ່ກະໂອເຄຢູ່. ນີ້ບານພຸ້ມບານພັບ ທໍ່ນ້ຳ ຖືວ່າຄົບເບິດເລີຍນະເນາະ. ມາ ຂ້ອຍເອີ້ນເອງກ່ອນກໍໄດ້ບາດນີ້ ໄປຫຼາຍໆ ທາງແມ່ອານົນ ພີ່ນ້ອງເອີຍເນາະ. ແລ້ວກໍຂອບໃຈທາງແມ່ຕູ້ເພິ່ນຫຼາຍໆ ມື້ນີ້ເນາະ ເພິ່ນ ໂດຍ ຂອບຄຸນ ຂອບຄຸນທາງແມ່ຕູ້ເນາະ ຂ້າງພີ່ນ້ອງອານົນ ໃຫ້ສ້າງເພິ່ນອີກແລ້ວ ພີ່ນ້ອງ ສອງມື້ແລ້ວເນາະ. ປົກກະຕິລາວກໍຊື້ກິນຢູ່ ສ່ວນຫຼາຍບາງເທື່ອຂ້ອຍບອກວ່າເອົານ້ຳຕຸກໃຫຍ່ເດີ ເພິ່ນກໍບໍ່ເອົານະ ຫຼືວ່າເພິ່ນກິນນ້ຳຊື້ກໍໄດ້. ໃຫ້ເພິ່ນຊື້ກິນຢູ່. ໂດຍ ໂດຍ ເອົາຕິດຕາມເບິ່ງເນາະ. ໂດຍ. ຕິດຕາມເບິ່ງທາງຊ່າງເພິ່ນ ເອົາ ພີ່ນ້ອງເອີຍ ຄືກັນ ແລ້ວປະຕູມາແລ້ວ. ເພິ່ນມາ ໄປວັດເດ້. ໂອ້ ເປັນວັນແມ່ຍິງເດ້. ເປັນວັນແມ່ຍິງກໍເລີຍຕາມໃຈແມ່ຍິງເດີມື້ນີ້ເດີ. ວ່າດອກເນາະ ຕາມໃຈ ຕາມໃຈແມ່ຍິງ ແມ່ຍິງຢາກໄປເຮັດບຸນເດ້. ພາໄປທຳບຸນນັ້ນແຫຼະພີ່ນ້ອງເອີຍເນາະ. ຄັນວ່າຢາກໄດ້ຫັ້ນຢາກໄດ້ນີ້ກໍຄືຊິບໍ່ມີແລ້ວໃຫ້ແລ້ວ. ບໍ່ມີໃຫ້ແລ້ວ ຄັນວ່າຢາກໄດ້ນັ້ນຢາກໄດ້ນີ້. ຖາມວ່າວັນແມ່ຍິງ ເອົາຫຍັງໃຫ້ ເພິ່ນວ່າລັດ ເພິ່ນບໍ່ກ້າຖາມເລີຍ. ໂອ້ ບໍ່ມີໃດ໋. ໄປ ໄປ ໄປຕຽມແນວຢູ່ແນວກິນກ່ອນພີ່ນ້ອງ. ໂດຍ ໂດຍ ພີ່ນ້ອງເອີຍ ອັນນີ້ກໍຈະເປັນ ຮູ້ແຫຼະເນາະ ເປັນແມ່ຫຼານ ພີ່ນ້ອງເອີຍ. ພີ່ນ້ອງເອີຍ ອັນນີ້ກໍຈະເປັນກະໂຫຼພື້ນເນາະ ກະໂຫຼພື້ນເພິ່ນກໍປູຮຽບຮ້ອຍແລ້ວ ພີ່ນ້ອງເອີຍ. ຍັງເຫຼືອແຕ່ເກັບງານ ປູໄວ້ກ່ອນວ່າຊັ້ນຊະເນາະ. ເອີ້ນເອົານີ້ຕັດເອົາ ຜູ້ໃດຈະຂາດຜູ້ໃດເນາະ. ເຮົາບໍ່ໃຊ້ຫີນເຈຍປາດ ຖືວ່າບໍ່ຂາດເນາະ. ເພາະ ະວ່າມັນເປັນເຫຼັກອາລູມິນຽມ ພີ່ນ້ອງເອີຍເນາະ. ມັນເປັນລັອກ ເປັນລັອກເພິ່ນໄດ໋. ງາມໆ ງາມ ພີ່ນ້ອງເອີຍ. ຄັກແລ້ວບາດນີ້ເນາະ. ຕາມເບິ່ງນຳກັນວ່າຊິເປັນຈັ່ງໃດເນາະ. ຖືວ່າງາມ ພີ່ນ້ອງເອີຍເນາະ. ຕົວນີ້ກໍມີຈັກຕັບ ໂອ້ ຫຼາຍຕັບຢູ່ເດ້ ພີ່ນ້ອງເອີຍເນາະ ຫຼາຍຕັບຢູ່ ພີ່ນ້ອງເອີຍ. ເນາະ ມັນເປັນໂຕຕົກແຕ່ງ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ວ່າຈະຈົບຄລິບເມື່ອກີ້ນີ້ ລືມຖ່າຍອັນນີ້ໃຫ້ພີ່ນ້ອງເບິ່ງເນາະ. ນີ້ ແຜ່ນໂຕນີ້ມັນເປັນແຜ່ນປູທາງໃນເນາະ ມັນກໍຈະອອກມາເປັນປະມານນີ້ ພີ່ນ້ອງເອີຍເນາະ. ຖືວ່າງາມ ພີ່ນ້ອງເອີຍ ຄັກຫຼາຍ ຄັກຫຼາຍ. ໂອ້ ເນາະ ມັນມີກາລຸມກາໂລ ມີຫຼາຍຢ່າງຫຼາຍແນວເນາະ ທີ່ວ່າຕົກແຕ່ງ. ໂຕນັ້ນໜ້າຈະເປັນຂອບຫຼ່ຽມເສົາ ພີ່ນ້ອງເອີຍເນາະ. ຫຼ່ຽມເສົານີ້ເພິ່ນກໍຈະແຕ່ງໃຫ້ຢູ່ເນາະ. ນີ້ ເມື່ອກີ້ນີ້ເພິ່ນມາບອກມາແນະນຳເນາະ ມາແນະນຳວ່າໂຕນີ້ຈະເປັນຝາທາງໃນ ໂຕນີ້ກໍຈະເປັນໂຕລົບຂອບ ໂຕລົບຂອບມັນຫັ້ນນະ ພີ່ນ້ອງເອີຍເນາະ ໂຕລົບຂອບມັນ ໂຕຕົກແຕ່ງວ່າຊັ້ນຊະເນາະ. ຕິດຕາມເບິ່ງເນາະວ່າເພິ່ນເຮັດແລ້ວແລ້ວມັນຈະອອກມາເປັນຈັ່ງໃດ ກໍຖືວ່າງາມຢູ່ ພີ່ນ້ອງເອີຍເນາະ. ອັນຕົກແຕ່ງຫຼາຍແບບ ໂຕນີ້ກໍຈະເປັນຂອບເສົາເນາະ. ໂຕນີ້ເພິ່ນກໍບອກໄດ້ວ່າເປັນຂອບເສົາ ໂຕນີ້ ພີ່ນ້ອງເອີຍ ຂອບເສົາ ຂອບເສົາໂຕທີ່ວ່າທາງໜ້າບ້ານນັ້ນເນາະ. ເອົາປະມານນີ້ເດີ ພີ່ນ້ອງເດີເນາະ ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ທາງຕູ້ແຕ້ນເພິ່ນກໍມາແລ້ວເນາະ ເພິ່ນມາ ພໍດີເພິ່ນໃຫ້ພາໄປວັດ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ໂຕນີ້ກໍຈະເປັນຂອບຂ້າງມັນ ພີ່ນ້ອງເອີຍ ເປັນຂອບຂ້າງ ເປັນຂອບຂ້າງທີ່ວ່າເຮົາລົບຂ້າງ ແບບເຮົາມຸງກໍໄດ້ ພີ່ນ້ອງເອີຍເນາະ. ຂອບຂ້າງມັນປະມານນີ້ ເປັນສີຟ້າ ພີ່ນ້ອງເອີຍເນາະ ເປັນສີຟ້າ. ແລ້ວກະອັນນີ້ກໍຈະເປັນກະໂຫຼຫ້ອງນ້ຳເນາະ. ກະໂຫຼຫ້ອງນ້ຳນີ້ກໍຕາມທີ່ວ່າທາງປະຕູລາວເລືອກນີ້ກະເນາະ. ນີ້ກະໂຫຼຫ້ອງນ້ຳມັນຈະເປັນລາຍໆຫີນອ່ອນ ພີ່ນ້ອງເອີຍເນາະ ນີ້ເປັນຈຸດເປັນຈຸດນີ້ແຫຼະເນາະ. ນີ້ພີ່ນ້ອງເອີຍ ງາມເນາະ ກະໂຫຼ. ອັນນີ້ຈະເປັນກະໂຫຼຫ້ອງນ້ຳເດີ ພີ່ນ້ອງເດີເນາະ ລາຍງາມ ພີ່ນ້ອງເອີຍ ກະໂຫຼພື້ນຫ້ອງນ້ຳເນາະ. ປະມານນີ້ ພີ່ນ້ອງເອີຍ ຖືວ່າຄົບເນາະ ເຄື່ອງຂອງທີ່ວ່າເພິ່ນນຳມານະ ສົ່ງຄົບເບິດແລ້ວ ພີ່ນ້ອງ. ມີແຕ່ເພິ່ນປະກອບໃສ່ບາດນີ້ເນາະ. ໄປຊະ ພີ່ນ້ອງເນາະ ຂໍຕົວລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ມື້ນີ້ກໍຊິພາຄອບຄົວເພິ່ນໄປທຳບຸນຊະກ່ອນ ພີ່ນ້ອງເອີຍເນາະ. ທາງຊ່າງເພິ່ນກໍເດີນສາຍຟືນສາຍໄຟນຳ ພີ່ນ້ອງເອີຍ. ເອົາ ລ່ຳລາໄປກ່ອນເດີ ພີ່ນ້ອງເດີເນາະ. ສະບາຍດີ.